ສະບາຍດີ ສະບາຍດີພີ່ໆ FC ໝົດທຸກຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງປານເນາະ. ຕອນນີ້ລູກປານບໍ່ຢູ່ເດີ ລູກປານໄປຕະຫຼາດນຳແມ່ຕູ້. ຕອນນີ້ແມ່ນ້ອງປານຊິພາທຸກຄົນມາເບິ່ງຫຼານຊາຍຊິດເບັດເນາະ ຢູ່ໜອງເຮືອນເຮົານີ້ແຫຼະ ຢູ່ເຮືອນແມ່ຕູ້ ເຮືອນຕູ້ບາງ. ມາເບິ່ງກັນວ່າໄດ້ບໍ່. ນ້ອງປານບໍ່ຢູ່ເດີ ນ້ອງປານໄປຕະຫຼາດນຳແມ່ຕູ້. ບອນໄດ້ບໍ່? ອັນນີ້ໜອງຢູ່ຂ້າງເຮືອນເຮົາເດີ ຢູ່ຂ້າງເຮືອນຕູ້ບາງ ເຮືອນຕູ້ບາງ ເຮືອນຕູ້ຄົດ. ໄດ້ບໍ່? ລ້ຽວໜ້າມາສະບາຍດີ FC ເດີໄວ. ສະບາຍດີ. ໄດ້ຢູ່ບໍ່? ບໍ່ໄດ້ ບໍ່ໄດ້. ມາຊິດດົນລະຫວາ? ບໍ່ ຫາກະມາຊິດຢູ່ພີ້ນະ ຫາກະມາຊິດ. ໜອງນ້ຳ ພຸ້ນ ບີໂອກັບນ້ອງສາວ ແລ້ວກະນ້ອງເຂີຍຢູ່ພຸ້ນເນາະ ຫຼານກັບນ້ອງເຂີຍນ້ອງສາວຢູ່ຝັ່ງນັ້ນ. ຈັ່ງໃດ ໄດ້ຢູ່ຫວານີ້? ກະວ່າຊິໄດ້ຢູ່ຫວາ? ບໍ່ຮູ້ ຍັງບໍ່ຮູ້. ວ້າຍ ຍິ້ມເບິ່ງກ້ອງແດ່ແມ່ FC ກະຍັງເຫັນ. ອັນນີ້ກະມາເບິ່ງທິວທັດເນາະ ນີ້ທິວທັດຢູ່ຂ້າງໆເຮືອນ ເທິງຫັ້ນກະຈະເປັນສວນຢາງເດີ ຢູ່ຂ້າງນັ້ນເນາະ ຈະເປັນສວນຢາງ. ນີ້ກະໜອງປາຂ້າງເຮືອນ ນີ້ກະເປັນສວນ ສວນຄົວ ສວນກ້ວຍ ແລ້ວກະຫຼາຍຢ່າງຢູ່ເດີ. ມາທາງນີ້ກະມີ ອັນນີ້ກະເຮືອນ ອັນໂຕນັ້ນເປັນເຮືອນຫຼັງໃຫຍ່ ແຕ່ບໍ່ທັນໄດ້ແລ້ວເດີ ບໍ່ທັນໄດ້ປະມານຈັກເປີເຊັນວະ ປະມານ 60-70% ແລ້ວເນາະ. ຫຼັງນີ້ເອົາໄວ້ນັ່ງຊົມປາຢູ່ໜອງນີ້. ອັນນີ້ແມ່ນວິວຫຼັງເຮືອນ ຂ້າງເຮືອນ. ດຽວເຮົາພາກັນໄປເບິ່ງຢູ່ພຸ້ນເນາະ ໄປເບິ່ງພໍ່ບອນລີວ່າໄດ້ບໍ່ປານີ້. ໄດ້ບໍ່ບີໂອ? ໄດ້ລະບໍ່? ສະຫຼອງຂັນເບັດໃໝ່ຫວາ? ຊື້ໝົດເງິນ 300,000 ພຸ້ນນະ. ຄ່ອຍຄ່ຳຍາມແລງ ຊິດເບັດລຽບໜອງ ຢູ່ແຄມໜອງ. ຄັນໂຊກດີກະໄດ້ໄດ໋ນີ້ ໂຊກບໍ່ດີກະບໍ່ໄດ້ ເພາະວ່າປາລ້ຽງຢູ່ໜອງ ເພິ່ນໜອງມັນກວ້າງເດ້ເນາະ. ວ້າຍ ວ້າຍ ອີຫຍັງ ຢ້ານກ້ອງຫວາ? ສະບາຍດີເດີໄວ ສະບາຍດີພີ່ໆ FC ເດີໄວ. ເອີ ໄດ້ໂຕໜຶ່ງນີ້ຢູ່ຫັ້ນເດ້. ສຳບາຍດີ ສະບາຍດີ ໄດ້ໂຕໜຶ່ງ ສະບາຍດີດີໆ ສະບາຍດີເດີໄວ ສະບາຍດີ ສະບາຍດີ. ຊື່ນ້ອງຫຍັງ? ຊື່ຫຍັງ? ຊື່ຫຍັງ? ລູກຊື່ຫຍັງ? ບໍ່ຮູ້ ບໍ່ຮູ້ຊື່ຕົວເອງຊ້ຳ. ອ້າວ ເຮັດຈັ່ງໃດບັດນີ້? ຊື່ບີໂອເດ້ ຊື່ບີໂອ. ໂອ້ ໄດ້ລະເນາະເດ້ ນີ້ໆ ແມ່ນໄດ້ແທ້ບໍ່? ເອີຍ ຕົວແມງມຸມ ແມ່ນມັນໄດ້ປາຕາຍບໍ່? ປາຕາຍ. ມີແຕ່ມັນ ປານັ້ນມາຕາຍຢູ່ແຄມໜອງນີ້ເນາະ. ໜູໄປເອົາແມ່. ໂອ້ ໄປເອົາຈັ່ງໃດ ຢ້ານ. ໂອ້ ເຂົາເຈົ້າສີດຢາຂ້າຫຍ້າບໍ່ຊັ້ນນະ? ຫຶ? ໂອ້ ປາຕາຍຫຼາຍແທ້. ເບິ່ງເດີ ຊິນັບເບິ່ງເດີ. ຢູ່ນີ້ໂຕໜຶ່ງເນາະ ນີ້ໜຶ່ງ. ພີ້ອີກກ່ອນດູ ຢູ່ພີ້ອີກ. ໃສ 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 ຢູ່ໃສ? ເບິ່ງ ອໍ ຢູ່ນີ້ອີກ. ເອົ້າ ອັນນີ້ແມ່ນຕ້ອງມີແນວກິນມັນ ອັນນີ້ນະ. ແມ່ນປາຝາກິນບໍ່? ບໍ່ແມ່ນຟູຢູ່ພຸ້ນກໍແມ່ນຫວາ ຫຼືວ່າໃບໄມ້ຫວາ? ພຸ້ນ ບີໂອ ບີໂອ ມ່ວນ. ເບິ່ງ ເບິ່ງ ມານີ້ ຊິຖາມ ໄປຫຼິ້ນບຸນທາດຫຼວງມ່ວນບໍ່? ມ່ວນ ມ່ວນ. ໄດ້ຫຍັງແດ່? ໄດ້ດາບ ໄດ້ດາບ ໄດ້ດາບກັບຫຍັງ? ຊິໄດ້ເຮັດຈັ່ງໃດບະດາບນີ້? ໂອ້ ຄັກແທ້ ຄັກແຮງເນາະ. ປາກໍມີຢູ່ ແຕ່ມັນ ບໍ່ມາປານນີ້ເນາະ ຄ່ຳເລີຍ. ຈ້າ ໄປດົນໆ. ນ້ອງປານໄປຕະຫຼາດເດີທຸກຄົນ ຍັງບໍ່ທັນມາປານນີ້ ຖ້າເພິ່ນມາແລ້ວຊິເອົາເກີບມາສະໄພເພິ່ນນະ ວ່າເພິ່ນຊິດີໃຈບໍ່. ຂອງຜູ້ໃດແດ່ເກີບຫັ້ນນະ? ຂອງອັນຜູ້ໃຫຍ່ເຮົາຊື້ ເຈົ້າຊື້ເບິ່ງວ່າໄດ້ຫຼືບໍ່? ຫວາ ມີຂອງເຈົ້າ ຂອບໃຈເດີ ກະເໝີຍ ລູກກໍມີ ປານກະເປົາອັນຄືຊິຖືບໍ່ໄດ້ບໍ່? ນ້ອຍຫວາ? ຈັ່ງຫວາ ລອງເບິ່ງ ບ່ອນຍັງຊື້ກໍຍັງໄດ້ ໄດ້ຫວາ? ບາງຕົວໃຫຍ່ຫັ້ນ ບາງເທື່ອໃສ່ໄດ້ ເບີໃດ? ເບີ 32 ເບີໃຫຍ່ ບ່ອນໃດ ບັກບ່ອນໃດ ຂອງອັງເປົາ ບາງເທື່ອກໍໄດ້ ບ່ອນໃສ່ກໍຍັງອັນນ້ອຍໜ້ອຍໜຶ່ງ ມັນຕອດຢູ່ວ່າບ້ານ ເຫັນບິໂອ ຟັງປ້າຊິຖາມ ອັນໄປຫັ້ນນະ ເຫັນຫຍັງແດ່? ມີຫຍັງແດ່ຢູ່ບຸນທາດ? ມີຫຍັງແດ່? ມີສະໄລເດີ. ມີສະໄລເດີກັບອັນໃດອີກ? ກັບ ກັບຫຍັງ? ມີຫຍັງແດ່ລູກ? ເຫັນຫຍັງລູກກໍເວົ້າ ລູກຈິນຕະນາການ. ໄດ້ຫຍັງແດ່? ໄດ້ເຫັນຫຍັງແດ່? ສະໄລເດີຫ້າອັນ. ສະໄລເດີຫ້າອັນ ກັບຫຍັງອີກ? ຫຶ? ເຫັນອີກ ເຄື່ອງຫຼິ້ນຫຼາຍຢ່າງ ແລ້ວກະຂອງກິນເນາະ ຮ້ານຂາຍເຄື່ອງ ກັບຮ້ານຂອງກິນກັບຮ້ານຂາຍເຄື່ອງ. ມີຮ້ານຂອງກິນກັບຮ້ານຂາຍເຄື່ອງ. ໂອ້ ມີເຄື່ອງຫຼິ້ນຂາຍພ້ອມ. ມີເຄື່ອງຫຼິ້ນຂາຍພ້ອມ. ໂອ້ ຢາກໄປເຫັນເດ້ເນາະ. ບິໂອບໍ່ຊວນປ້າໄປນຳ ເອີຍ ປ້າຢາກໄປກໍ. ອ້າວ ເປັນຫຍັງປ້າປ້ອມຄືບໍ່ມານຳແມ່ຕູ້? ເອົ້າ ປ້າບໍ່ມີເງິນເດ້. ລູກກໍຊິເອົາເງິນໃຫ້. ຫວາ? ໂອ້ຍ ບໍ່ບອກແຕ່ທີແລກເວີຍ. ເອົາເງິນໃຫ້ເທົ່າໃດ ຈັ່ງຊິພໍໄປບຸນນີ້ ຮະ? ໃຫ້ເທົ່າໃດ? ໃຫ້ 20,000. ໃຫ້ 20,000. ໂອ້ 20,000 ຊິພໍໄປຫວາ? ໃຫ້ 20,000 ພໍໄປ. ບໍ່ພໍແລ້ວເຮີ້ຍ ນ້ອຍໂພດ. 30,000 ເອົາຊະ. 30,000. ຫ້ວຍ 30,000 ນີ້ ໄປ ໄປອີກປະ. ຕົກລົງໄປລະບາດນີ້ນະ ໄປຫວາ? ໄປອີກບໍ່? ລູກຈະໄປ ປູນາບໍ່ໄດ້ໄປ. ຫວາ? ຜູ້ໃດຊື່ປູນາ? ຫຶ? ປູນາມັນຢູ່ວຽງພຸ້ນ. ຫວາ? ປູນາຢູ່ວຽງ ປູນາໄດ້ໄປແຕ່ກັບບຸນທາດຫຼວງ. ຈົນແຕ່ວ່າຢູ່ຫຍັງຈາປູນາ. ຫວາ? ເບຢູ່ກະແຂກພຸ້ນ. ຫວາ? ເນ່ ມາພຸ້ນແລ້ວ ແມ່ຕູ້ກັບເອື້ອຍປານນະ ມາລະ. ໄປຫາໄປເບິ່ງ ໄປເບິ່ງ. ເອົາ ທຸກຄົນໄປເບິ່ງ ແມ່ຕູ້ ແລ້ວກະກິ່ງເໝີຍ ປານ ອັງເປົາ ນ້ອງປານກັບອັງເປົາເນາະ. ລູກຕະຫຼາດມາລະ ເອົາເກີບມາໃຫ້ເພິ່ນ ແລ້ວເພິ່ນຊິດີໃຈບໍ່? ລອງໄປເບິ່ງນຳກັນເດີທຸກຄົນເດີ. ໄປ ອັນນີ້ແມ່ນທິວທັດຫຼັງເຮືອນ ກະຮົກໆໜ້ອຍໜຶ່ງນີ້. ເປັນໜອງ ໜອງຢູ່ຫັ້ນ. ອັນນີ້ກະຍ່າງກັບເຮືອນນີ້. ອັນນີ້ຖັງນ້ຳເດີ ອ່າງນ້ຳເດີ ຢູ່ເທິງຫັ້ນເດີ. ກ່ອນຊິມາຢູ່ນີ້ຫັ້ນນະ ເພິ່ນບຸກເບີກດິນແລ້ວ ເຮືອນຫຼັງນີ້ເນາະ ເຮືອນຫຼັງນີ້ນະ. ທີແລກຫັ້ນຕັ້ງເປັນໂຮງງານຕົ້ມເຫຼົ້າເດີທຸກຄົນ. ຫຼັງຈາກນັ້ນມາລະກະມາດັດແປງເຮັດເຮືອນຢູ່ເລີຍ ເພາະວ່າເຮົາກໍໄດ້ລົງທຶນໃສ່ຫຼາຍແລ້ວເນາະ. ອັນນີ້ເປັນເຮືອນພໍ່ເຮືອນແມ່ເດີ. ເອົາ ຖ່າຍໃຫ້ເບິ່ງ ຣີວິວໃຫ້ເບິ່ງ. ນີ້ ຫຼັງນີ້ເປັນເຮືອນຂອງພໍ່ຂອງແມ່ ປະມານນີ້. ນີ້ ເຫັນລະບໍ່? ອ້າວ ໄກ່ງວງນີ້ ມຶງແມ່ ໄກ່ກໍໄດ້. ອ້າວ ເຫັນລະຫວາ? ເຫັນເກີບລະຫວາ? ເອົ້າ ອ້າວ ຂອງຜູ້ໃດຫັ້ນນະ? ອັນນີ້ເກີບລູກ. ຫວາ? ເກີບລູກ. ໂອ້ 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 ງາມໆ ຂອງແມ່ກໍມີເດີ. ຂອງແມ່ກໍມີ. ກ້ອນລະກ້ອນນີ້ນະ. ຫວາ? ອຸ້ຍ ອັງເປົາເດ້ຊັ້ນນະ. ເອົາ ເບິ່ງ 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 ອັນນີ້ຂອງປ້າ. ນີ້ເດີ. ໂອ້ ດ້ອທຸກຄົນນີ້. ເບີຫຍັງຫັ້ນ? ເບີ 3637. ວ່າ ເບິ່ງແມ່ທຸກຄົນເອີຍ ບີໂອນະ ຄັນວ່າແຕ່ເຫັນເອື້ອຍປານ ຂໍແຕ່ໄດ້ກອດກ່ອນທຳອິດນີ້ນະເນາະ ຮັກເອື້ອຍແຮງແຂງເອື້ອຍ ກອດນ້ອງແດ່ ໃຫ້ນ້ອງດີໃຈ ນ້ອງໄປວຽງຈັນມາ ນ້ອງຊື້ເກີບມາຕ້ອນເນາະ. ມາເບິ່ງແມ່ນ້ອງປານໃສ່ເກີບເດີ. ເອີ. ດີໃຈບໍ່ແມ່? ດີໃຈບໍ່? ດີໃຈແທ້ ຂອບໃຈເດີ ຜູ້ຊື້ເກີບໃຫ້ເດີ ພໍດີເລີຍ. ມີອັນດຽວເດີ. ຂອບໃຈສາວຕອດເດີ ຊື້ເກີບມາຕ້ອນເດີ ພຸ້ນນະ. ໂອ້ ຄັກໆໆໆ ນີ້ ໂອປ້າ ພໍດີເລີຍ. ອູ້ ງາມ ງາມ. ງາມບໍ່? ດີໃຈຂະໜາດ. ນີ້ໆໆ ເບິ່ງດູ. ຂອບໃຈເດີ ຊື້ເກີບມາໃຫ້ເດີ. ງາມ ງາມ. ຊື້ມາແຕ່ບຸນທາດຫຼວງພຸ້ນໄດ໋ນີ້ ເພິ່ນໄປບຸນທາດຫຼວງມາ ຊື້ເກີບມາຕ້ອນ. ຂອບໃຈຫຼາຍໆເດີ. ທຸກຄົນ ຄລິບນີ້ກະຈົບພຽງເທົ່ານີ້ເນາະ. ຖ້າຜູ້ໃດມັກຄລິບນີ້ກໍຝາກທຸກຄົນໄປກົດໄລ ກົດແຊ ກົດຕິດຕາມຊ່ອງນ້ອງປານເດີ ເພື່ອໃຫ້ແມ່ລູກຂອງເຮົາມີກຳລັງໃຈເຮັດຄລິບຕໍ່ໆໄປເນາະທຸກຄົນເນາະ. ບາຍບາຍ ແລ້ວພົບກັນໃໝ່ຄລິບໜ້າ.